ທັກທາຍສະບາຍດີເນາະ ຢູ່ກັບເຮົາ 168 ຊັອບປິງລາວ. ມື້ນີ້ພໍ່ຄ້າຈະມາສອນວິທີການປະກອບດອກໄຟໂຊລາເຊວ. ຕົວນີ້ຈະເປັນດອກໄຟໂຊລາເຊວຂະໜາດ 1000 ວັດເນາະ. ເວລາເຮົາແກະກ່ອງອອກມາ ສິ່ງທີ່ເຮົາຈະເຈີມີຣີໂມດ ແຜງໂຊລາເຊວ ອຸປະກອນຕົວນີ້ຈະເປັນນັອດ ແລ້ວກໍຖ່ານຣີໂມດ. ນັອດຈະມີຢູ່ສາມຄູ່ ມີດອກໂຊລາເຊວ ແລ້ວກໍອັນສຸດທ້າຍມີຂາ. ອຸປະກອນໃນການປະກອບມີພຽງໄຂຄວງຕົວດຽວ ຈົບເນາະ. ສຳລັບດອກໄຟໂຊລາເຊວຕົວນີ້ ຂາມັນຈະເທົ່າກັນ ຂະໜາດທຸກຢ່າງເທົ່າກັນເນາະ. ຈະເອົາຂາຕົວໃດຈັບຕົວໃດກໍໄດ້ ເອົາຕົວໃດຈັບດອກ ເອົາຕົວໃດຈັບແຜງກໍໄດ້. ມີນັອດ ໃສ່ນັອດນີ້ເນາະ. ນັອດຕົວນີ້ຈະໄດ້ມາສອງຄູ່ເນາະ. ເອົາຂາໝ່ອງນີ້ເນາະ. ກ່ອນອື່ນຈະຕ້ອງເອົານັອດຕົວແມ່ນີ້ເນາະ ປ້ອນເຂົ້າໄປໃນນີ້ກ່ອນ. ງ່າຍໆເນາະ ບໍ່ໄດ້ມີຫຍັງຍາກ. ແລ້ວກໍເອົາຕົວນີ້ມາທາບໃສ່ແບບນີ້ເລີຍ ແລ້ວກໍເອົາຕົວນັອດຄູ່ຈັບເຂົ້າໄປ. ໄຂຄວງ ງ່າຍໆເນາະ ບໍ່ໄດ້ມີຫຍັງຫຍຸ້ງຍາກ ແຕ່ໄດ້ເອົາໄວ້ສຳລັບໃຫ້ຜູ້ຍ່າຜູ້ຍິງປະກອບເນາະ. ບາງທີອາດຈະບໍ່ເຄີຍປະກອບ ບໍ່ໄດ້ປະກອບຈັກເທື່ອ ກໍມາເບິ່ງຄລິບຂອງພໍ່ຄ້າໄດ້. ຫັນເຂົ້າແບບນີ້ ຈົບເນາະ. ຈັບຂາກັບດອກ ຈົບປະມານເນີ້ຍ ແລ້ວກະມາຈັບຂາກັບແຜງ. ແຜງກໍຈະມີຂາຕົວນີ້ອອກມາໃຫ້ຄືກັນ ເອົາຂານີ້ຈັບເຂົ້າໄປ. ນັອດເມື່ອກີ້ ຕົວແມ່ຕົວຜູ້ຈັບເຂົ້າໄປ. ປະມານນີ້ ຕົວແມ່ຕົວຜູ້ ອັນນີ້ຄືກັນ ຕົວຜູ້ເຂົ້າໄປ ເອົາຕົວແມ່ນຳໄປເນາະ. ທຸກຢ່າງຕ້ອງມີຄູ່ນະ ເຫຼືອແຕ່ຜູ້ຂ້າບໍ່ມີຄູ່. ຫັນເຂົ້າຈ້ຳເນາະ ຈ້ຳທັງສອງອັນ ແລ້ວເຮົາກໍຫັນເອົາ ປັບເອົາ ຢາກໄດ້ແໜ້ນໄດ້ນັ້ນເທົ່າໃດ. ໄຂຄວງຕົວເກົ່າໄດ້ແລ້ວ ໄຂຄວງດຽວຈົບງານເນາະ. ສ່ຳນີ້ຈົບສຳລັບຂັ້ນຕອນການຕິດຂາເນາະ. ແລ້ວກໍເອົາຕົວນີ້ ຄູ່ຕົວເນີ້ຍ ມາສຽບກັບຕົວດອກ ມັນກໍຈະເປັນຕົວຜູ້ຕົວແມ່ໃຫ້ຊຸດນີ້ແຫຼະເນາະ. ເວລາຊຸດກໍເບິ່ງຂີດເຄິ່ງກາງຕົວນີ້ ແລ້ວກໍຕົວນີ້ກໍຂີດເຄິ່ງກາງ ເອົາຊຸບເຂົ້າກັນ. ຊຸບແໜ້ນແລ້ວ ເອົາຕົວນີ້ຫັນກັບຄືນມາ ຫັນໃຫ້ມັນຈ້ຳເນາະ. ສ່ຳນີ້ຈົບວິທີການປະກອບ ຈະມີປະກອບຂາ ຕໍ່ສາຍເຂົ້ານີ້ ຕໍ່ສາຍເຂົ້ານີ້ ແລ້ວກໍໄປຈັບເລີຍ. ສ່ວນຣີໂມດ ແກະຖ່ານໃສ່ເນາະ ແກະຖ່ານໃສ່ເຂົ້າໄປ. ວິທີການປະກອບຈົບເນາະ ສ່ຳນີ້ ເປີດໄດ້ເລີຍ ປິດ. ສົນໃຈທັກມາທາງທີ່ເພຈ 168 ຊັອບປິງລາວເນາະ.